ຂໍນ້ອມໄຫວ້ໃນຄຸນພະສີລັດຕະນະໄຕ ອັນເປັນຂັນທຸງໄຊສູງສຸດໃນບໍວອນພະພຸດທະສາສະໜາ. ຈະເລີນພອນ ຈະເລີນທຳ ຄະນະສັດທາອອກຕົນຍາດໂຍມ. ນະລຳດັບຕໍ່ໄປນີ້ ອາດຕະມາຈະໄດ້ມາຊີ້ແຈງສະແດງໄຂບັນລະຍາຍຫົວຂໍ້ທຳທີ່ມີຊື່ວ່າ ສິນຫ້າຫຼັກປະຕິບັດພື້ນຖານສຳລັບຊີວິດທີ່ດີງາມ. ເດີນເລື່ອງ ສິນຫ້າເປັນຫຼັກປະຕິບັດພື້ນຖານໃນພະພຸດທະສາສະໜາ ສຳລັບພຸດທະສາສະນິກະຊົນທົ່ວໄປ. ມັນເປັນຂໍ້ປະຕິບັດທີ່ຊ່ວຍໃຫ້ເຮົາດຳລົງຊີວິດດ້ວຍຄວາມສະຫງົບສຸກ, ບໍ່ສ້າງຄວາມເດືອດຮ້ອນໃຫ້ແກ່ຕົນເອງ ແລະ ຄົນອື່ນ. ສິນຫ້າປະກອບດ້ວຍ ໜຶ່ງ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ເວັ້ນຈາກການຂ້າສັດຕັດຊີວິດ. ສອງ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ເວັ້ນຈາກການລັກຊັບ. ສາມ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ເວັ້ນຈາກການປະພຶດຜິດໃນກາມ. ສີ່ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ເວັ້ນຈາກການເວົ້າຕົວະ. ຫ້າ ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ ເວັ້ນຈາກການດື່ມສິ່ງເສບຕິດທີ່ເຮັດໃຫ້ຂາດສະຕິ ຫຼືວ່າຂອງມຶນເມົານະ. ອະທິບາຍ ຂໍ້ໜຶ່ງ ການຂ້າສັດ ບໍ່ພຽງແຕ່ໝາຍເຖິງການຂ້າສັດໂດຍກົງເທົ່ານັ້ນ, ແຕ່ຍັງລວມເຖິງການກະທຳທີ່ເປັນການທຳຮ້າຍ ຫຼື ສ້າງຄວາມເຈັບປວດໃຫ້ແກ່ສິ່ງມີຊີວິດອື່ນໆ. ຂໍ້ສອງ ການລັກຊັບ ໝາຍເຖິງການເອົາສິ່ງຂອງທີ່ບໍ່ໄດ້ຮັບອະນຸຍາດຈາກເຈົ້າຂອງ. ຂໍ້ສາມ ການປະພຶດຜິດໃນກາມ ໝາຍເຖິງການມີຄວາມສຳພັນທາງເພດທີ່ບໍ່ຖືກຕ້ອງຕາມກົດໝາຍ ຫຼື ປະເພນີ. ຂໍ້ສີ່ ການເວົ້າຕົວະ ໝາຍເຖິງການເວົ້າທີ່ບໍ່ເປັນຄວາມຈິງ, ລວມທັງການເວົ້າສຽດສີ, ການເວົ້າຍຸຍົງ ແລະ ການເວົ້າຫຍາບຄາຍ. ຂໍ້ຫ້າ ການດື່ມສິ່ງເສບຕິດ ໝາຍເຖິງການດື່ມສິ່ງທີ່ເຮັດໃຫ້ຂາດສະຕິ, ເຊິ່ງສາມາດນຳໄປສູ່ການກະທຳທີ່ບໍ່ດີອື່ນໆ. ພິສູດວິຈານ ການຮັກສາສິນຫ້າເປັນການສ້າງພື້ນຖານທີ່ດີສຳລັບຊີວິດ. ມັນຊ່ວຍໃຫ້ເຮົາພັດທະນາຄຸນນະທຳ ເຊັ່ນ ຄວາມເມດຕາ, ຄວາມຊື່ສັດ ແລະ ຄວາມຮັບຜິດຊອບ. ການປະຕິບັດຕາມສິນຫ້າ ຍັງຊ່ວຍໃຫ້ເຮົາສ້າງຄວາມສຳພັນທີ່ດີໃຫ້ກັບຄົນອື່ນ ແລະ ສ້າງສັງຄົມທີ່ສະຫງົບສຸກ. ພິຈາລະນາພິສູດ ເຊິ່ງວ່າຈະສະຫຼຸບແລ້ວ ສິນຫ້າເປັນຫຼັກປະຕິບັດທີ່ດີງາມ, ເປັນຫຼັກທີ່ປະຕິບັດທີ່ດີງາມ ດ້ວຍການ ແຕ່ມີຄວາມສຳຄັນຢ່າງຍິ່ງ, ເປັນຫຼັກປະຕິບັດທີ່ງ່າຍດາຍ ແຕ່ມີຄວາມສຳຄັນຢ່າງຍິ່ງ. ການຮັກສາສິນຫ້າເປັນການສະແດງເຖິງຄວາມເຄົາລົບຕໍ່ຊີວິດ, ຄວາມຊື່ສັດຕໍ່ຕົນເອງ ແລະ ຄົນອື່ນ ແລະ ຄວາມຮັບຜິດຊອບຕໍ່ສັງຄົມ. ການປະຕິບັດຕາມສິນຫ້າເປັນເສັ້ນທາງໄປສູ່ຊີວິດທີ່ມີຄວາມສຸກ ແລະ ຄວາມສະຫງົບສຸກ. ເຊິ່ງນີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ສິນຫ້າຫຼັກການປະຕິບັດພື້ນຖານສຳລັບຊີວິດທີ່ດີງາມ. ມາຮອດນີ້ເຫັນວ່າສົມຄວນແກ່ເວລາແລ້ວ, ກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.